ແລ້ວເພິ່ນກໍຫວັງວ່າສວຍໃຊ້ຄົນໄທ ເຈົ້າໜ້າທີ່ບາງຄົນທີ່ເຫັນແກ່ຮັບໃຊ້ ເພິ່ນວ່າມີຄົນຂອງເພິ່ນໄດ້ຕົກລົງເຊັນສັນຍາກັນໄປແລ້ວ ເພິ່ນເວົ້າ ເລື່ອງການປາບປາມ ເລື່ອງການລອບຂ້າລອບແກງຄົນລາວທີ່ຢູ່ໃນດິນໄທ. ເບິ່ງດູການກະທຳພວກມັນ ຖ້າເຮົາບໍ່ເປີດໂປງເລື່ອງແນວນີ້ນະ ເຮົາບໍ່ເວົ້າເລື່ອງແນວນີ້ອອກມານະ ແລ້ວເລື່ອງເຫຼົ່ານີ້ປິດບັງມາເທົ່າໃດ ກໍຍິ່ງເກີດເລື່ອງມາເທົ່ານັ້ນ. ດັ່ງນັ້ນ ຕໍ່ໄປພວກເຮົາຈະຕ້ອງເປີດແບອອກມາເບິດ ແບອອກມາຈົນເບິດ ມັນເກີດຫຍັງແບມາເບິດ ທ່ານເດືອນ. ນີ້ ແບອອກມາ ຄົນລາວໃນອາເມລິກາ ຄົນລາວທົ່ວໂລກ ຄົນລາວທົ່ວໂລກ ແລະ ໃນແຜ່ນດິນລາວ ຕ້ອງສະໜັບສະໜູນຄວາມຄິດອັນນີ້. ເປີດເຜີຍຄວາມຈິງ ເປີດເຜີຍຄວາມຊົ່ວຮ້າຍ ເປີດເຜີຍພຶດຕິກຳຂອງລາວແດງ ທີ່ມັນຫວັງວ່າຈະຢືມມືຄົນອື່ນມາຂ້າຄົນລາວ ໂດຍການຊື້ຈ້າງ. ມັນເອົາເລື່ອງຜູ້ແທນຂອງຂະເໝນມາຖືກຂ້າຢູ່ໃນໄທ ເຫັນບໍ່? ເງິນເທົ່າໃດກໍຕາຍລະເດ້ ວ່າຊັ້ນເດ້ ມັນເວົ້າ. ອັນນີ້ມັນໂສເລກັນ ຂ້າພະເຈົ້າໄປລັກຟັງ. ມັນວ່າປະເທດໄທນີ້ເຮັດແນວໃດກໍໄດ້ ເຈົ້າໜ້າທີ່ເຫັນແກ່ເງິນແກ່ຄຳ ມັນເວົ້າກັນ. ຂ້າພະເຈົ້າວ່າບໍ່ໄດ້ທັງໝົດ ບໍ່ໄດ້ທັງໝົດ ຄົນດີກໍມີ ຄົນຮ້າຍກໍມີ. ດັ່ງນັ້ນ ຄວາມເຫຼົ່ານີ້ຖ້າເປີດເຜີຍໄວ້ກ່ອນ ຕິດຕາມໄວ້ກ່ອນ ຕຽມລາຍງານໄວ້ກ່ອນ. ຂະບວນການທີ່ມີຄວາມຍຸຕິທຳ ຂະບວນການທີ່ເພື່ອສິດທິມະນຸດ ແລະ ປະຊາທິປະໄຕ ແລະ ຂະບວນການທີ່ມີກົດໝາຍ ມີບ້ານເມືອງການຮອງຮັບ ເຂົາຊິໃຫ້ພວກໂຈນເຫຼົ່ານີ້ມາສວຍໃຊ້ແຜ່ນດິນໄທເປັນບ່ອນຂ້າຄົນບໍ? ເປັນໄປບໍ່ໄດ້. ປະເທດໄທຈະເສຍຊື່ສຽງ, ປະເທດໄທຈະເກີດຄວາມບໍ່ໄວ້ເນື້ອວາງໃຈຂຶ້ນມາຈາກເວທີໂລກ.